ເອົາ ອັນນີ້ລຸງອັນວ່າຊື້ຜ້າຫົ່ມມາຝາກອີ່ຫຼ້າເດີ. ເອົາ ເຮັດຈັ່ງໃດ? ເອົາ ນົບມືເອົາດູ. ຂອບໃຈດູລູກຫຼ້າ. ໂດຍ ເອົາ ອັນນີ້ໃສ່ແກະເບິ່ງດູຫາ ຮີດເບິ່ງດູ ແກະເບິ່ງດູນີ້ ແກະເບິ່ງດູນະ ແກະເບິ່ງດູ ມັນງາມຢູ່ບໍ່? ມັນງາມຢູ່ບໍ່? ຝັ່ງນີ້ ຝັ່ງນີ້ລູກຫຼ້າ ນັ້ນແຫຼະ. ໃສ່ ມັນໃຫຍ່ສ່ຳໃດ ມັນນ້ອຍສ່ຳໃດ? ເປີດເບິ່ງດູ ເປີດເບິ່ງດູ ເປີດເບິ່ງ ເປີດເບິ່ງ. ເຈົ້າບໍ່ເຄີຍມີບໍ່ ຜ້າຫົ່ມໃໝ່ຊີ້ນະ? ບໍ່ເຄີຍມີ. ເປີດເບິ່ງ ເອົາອອກໂລດລະ ເອົາອອກຈາກຖົງຢູ່ລູກ. ເອົາລຸກ ລຸກ ລຸກ. ເອີຍເນາະ ນ້ອງກະຄືພີ່ນ້ອງເຫັນນັ້ນລະ ພິຈາລະນາເອົາ ພີ່ນ້ອງເອີຍ ນ້ອງກະບໍ່ຄ່ອຍຊິນີ້ປານໃດ. ພຶບເບິ່ງດູ ພຶບເບິ່ງດູ. ໂອ້ ແມ່ດຶງຢູ່ວ່າຊັ້ນວ່າ. ໂດຍ ມັນແໜ້ນເນາະ. ໂອ້ ໃສ່ຕຸ້ມເບິ່ງຢູ່ ເປັນຕາອຸ່ນຢູ່ບໍ່? ໃຫຍ່ແດ່ເນາະ. ໂດຍ ມັກຢູ່ບໍ່? ມັກຢູ່ບໍ່? ມັກ ມັກເນາະ. ບໍ່ຢ້ານແລ້ວລະວ່າບັດນີ້ນະ ບໍ່ຢ້ານແລ້ວວ່າເນາະ. ຢ້ານຢູ່ບໍ່? ກໍເວົ້າວ່າບໍ່ຢ້ານ. ໂດຍ ເອື້ອຍລາວຈົ່ມລຸງໜວດ ມັນວ່າ ບອກໃຫ້ລາວຢ່າຟ້າວຂຶ້ນວ່າຊັ້ນ ລາວວ່າ ເອື້ອຍລາວຫາບນ້ຳມາແຕ່ນ້ຳເຊພຸ້ນ ບໍ່ແມ່ນໃກ້ ເພື່ອມາຮອດພີ້ກໍຍັງໃຫ້ລາວຢືນຄຸຍນຳຢູ່ ພີ່ນ້ອງເອີຍ. ນ້ຳກິນໄດ ໋ ນ້ຳກິນບໍ່? ໂອ້ ເອົາ ອັນວ່າເອື້ອຍເປັນຄົນບ້ານນີ້ບໍ່? ຄືເວົ້າຜູ້ໄທ? ຂ້ອຍຄົນດົງກຶມ. ໂອ້ ວ່າຢູ່ສຽງຜູ້ໄທຈ່ອຍໆ ພີ່ນ້ອງເອີຍເນາະ. ມາໄດ້ຜົວຢູ່ບ້ານນີ້. ໂອ້ ໂດຍ ໂດຍ ເພິ່ນແຕ່ງມາເຮືອນ ວ່າຊຶ້ງກ້ອນ ຊຶ້ງກ້ອນເອງ ອາບນ້ຳ ອາບນ້ຳ ວ່າຊຶ້ງກ້ອນເລີຍ ພາໂອ້ຍເອງວ່າຂຶ້ນເຮືອນກ້ອນນະ ວ່າເພິ່ນຊຶ້ງ ຍົກຊຶ້ງເລີຍເອງນະ ໂດຍ ເອົາ ພີ່ນ້ອງເອີຍເນາະ ກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ເບິດສູ່ຄູ່ສູ່ຄົນເນາະ ເນາະ ກາບທັກທາຍສະບາຍດີ ຊ່ວງທ່ຽງໆເລີຍ ພີ່ນ້ອງເອີຍເນາະ. ກັບເຂົ້າມາອີກຮອບໜຶ່ງຢູ່ບ້ານນາຊາຍ ເມືອງພະລານໄຊ ແຂວງສະຫວັນນະເຂດ. ພໍດີວ່າມື້ວານນີ້ມາຖ່າຍເຂດອີ່ຫຼ້ານ້ອງລຸນ ພີ່ນ້ອງເອີຍ ກັບເມືອແລ້ວນອນບໍ່ຫຼັບ ໂຕນຊາດບໍ່ແມ່ນຫຍັງໃດ ນອນບໍ່ຫຼັບນີ້ໜາວ ມັນເຢັນໂພດ ມັນເຢັນໂພດ. ມື້ນີ້ກໍເລີຍຊື້ຜ້າຫົ່ມມາຝາກອີ່ຫຼ້າເພິ່ນ. ປາດໂທ້ ຄັນເຢັນໆແບບນີ້ນອນຈັ່ງໃດຊິໄດ້ແຫຼະ ມັນເວົ້າເຖິງຫັ້ນນະ. ຄັນວ່າຍາມຮ້ອນກໍວ່າໄປອີກຢ່າງ ຍາມໜາວອີກຕ່າງຫາກ ບັດທີນີ້ ໂອ້ ສຸດຕິ່ງແລ້ວ ພີ່ນ້ອງເອີຍເນາະ. ເຂດນີ້ກະທາງໃນບ້ານເພິ່ນກະຢືນຢັນວ່ານ້ອງເພິ່ນຍາກຈົນນີ້ແຫຼະ ແຕ່ວ່າໄຮ່ນາຕາກ້າກະພໍມີເຮັດຢູ່ ແຕ່ວ່າເຮືອນຊານບ້ານຊ່ອງໝ່ອງພັກໝ່ອງອາໄສຄ່ອນຂ້າງຊິຂັດສົນ ເວົ້າງ່າຍໆຊະ ຜ້າຫົ່ມຜ້າແພ ໝໍ້ ໃຊ້ສອຍ ຖ້ວຍບ່ວງກະບໍ່ຄ່ອຍມີເນາະ ກະເລີຍເຂົ້າມາອີກຮອບໜຶ່ງ ພີ່ນ້ອງເອີຍ ເພາະວ່າທັງນີ້ທັງນັ້ນກະຄິດເບິ່ງແລ້ວເນາະ ເຫັນແລ້ວເຮົາກະຄິດວ່າຂາດແຄນຫຼາຍ ຄ່ອນຂ້າງຊິສັບສົນເນາະ ກະເລີຍເຂົ້າມາອີກຮອບໜຶ່ງ ພີ່ນ້ອງເອີຍ. ມື້ນີ້ກະເຂົ້າມາສາມຄົນ ໃນໃຈກະຢາກຊື້ມາສອງຜືນຢູ່ໃນຜ້າຫົ່ມ ແຕ່ວ່າຖາມເງິນໃນກະເປົາແລ້ວມັນບໍ່ຄ່ອຍຕອບປານໃດ ພີ່ນ້ອງ. ຜູ້ຊ່ອຍກະຊິແຍ່ ຜູ້ຊິຖືກຊ່ອຍກະຖ້າລໍຄອຍ. ປ້າ ອີ່ແມ່ອັນວ່າເພິ່ນມາຫຸ້ມເບິ່ງທາງທີມງານເຂົ້າມາ ໂດຍ ປ້າ ມາທາງນີ້ແດ່ບໍ່ຕູນ ໂດຍ ໂດຍ ສະບາຍດີເດີແມ່ເດີ ສະບາຍດີເຈົ້າ ສະບາຍດີ ໂດຍ. ບ້ານນີ້ເວົ້າຜູ້ໄທຫຼືເວົ້າລາວແມ່? ບ້ານ ເວົ້າລາວ ເວົ້າລາວຈ່ອຍໆເລີຍເນາະ. ເວົ້າຄືລູກນີ້ເນາະ. ແມ່ນ. ໂອ້ ໂດຍ ໂດຍ ອັນຜູ້ນີ້ນີ້ເວົ້າພີເລີພີເລີຢູ່ມື້ກີ້ນີ້. ອັນນັ້ນກໍລູກຜົວ ມາເຮືອນຜົວ ມາເຮືອນຜົວ. ຂ້ອຍອາບນ້ຳຢູ່ ຂ້ອຍຊຶ້ງ ໂຍຊຶ້ງ ແລ້ວຂ້ອຍກໍໜັກ. ອັນຄົນແກ້ງລາວກໍຜູ້ໃດລຸງໜວດວ່າຢ່າຟ້າວຂຶ້ນ ຢ່າຟ້າວຂຶ້ນ ວ່າຊັ້ນວ່າ ອັນລາວກໍໜັກເນາະ ພີ່ນ້ອງເນາະ. ອາບນ້ຳກໍຂຶ້ນ ໂດຍ ໂອ້ ສ່ວນຫຼາຍບ້ານນີ້ປະກອບອາຊີບນີ້ເຮັດນາເນາະແມ່ເນາະ. ໂດຍ. ເຮັດໄຮ່ເຮັດນາ ຄືລູກເຕົ້າກັບໄປທຳການທຳງານຢູ່ເມືອງໄທແດ່. ໄປ ມີຫຼາຍບໍ່ ຂ້າມໄປທົ່ງໄປໄທຢູ່ບ້ານນີ້? ໄປແຕ່ຜູ້ໄປ ໄປແຕ່ຜູ້ໄປ ບ້ານນີ້ບໍ່ຢາກໄດ້ປານໃດ ບໍ່ຫຼາຍປານໃດເນາະ ບໍ່ຫຼາຍປານໃດ. ໂດຍ ໂດຍ ເວົ້າງ່າຍໆກະ ສ່ວນຫຼາຍກໍໄປທຳການທຳງານຢູ່ໃນຊົງສະຫວັນນີ້ແຫຼະເນາະແມ່ເນາະ ໄປວົງໄປວຽງນີ້ແຫຼະເນາະ. ສະຫວັນໄປວຽງ. ໂອ້. ໄປໄທກໍບໍ່ໄດ້ຄືບ້ານນອກດອກ ໃນບ້ານນີ້ໄປບໍ່ຢາກໄດ້ປານໃດ ຄູໃນບ້ານນີ້. ໂດຍ ໂດຍ. ຢາກຂ້ຽວໝາກນີ້ນະ. ເຫັນວ່າໄດ້ກໍເຮືອນຊານລ້ານແປງ ແບບວ່າໄຮ່ທຳນານີ້ແຫຼະ. ຢາກຂ້ຽວໝາກຂ້ຽວພູ ບໍ່ໄດ້ວ່າອັນນັ້ນດອກ ຄ້າຂາຍເຂົ້ານ້ຳທຳປາ ເຮັດເຮືອນໄປ. ໂດຍ ໂດຍ ແຕ່ບ້ານນີ້ຄ່ອນຂ້າງເຮືອນຊິຫຼັງໃຫຍ່ເນາະ ມີແຕ່ເຮືອນຫຼັງໃຫຍ່ໆ ເວົ້າງ່າຍຊະ. ເອີ ໃຫຍ່ຢູ່ ແຕ່ວ່າໃຫຍ່ແປ້ນ ໃຫຍ່ແປ້ນ ໃຫຍ່ຊົງໂບລານ ໃຫຍ່ຊົງແບບວ່າບໍ່ແມ່ນຊົງສະໄໝໃໝ່ປານໃດ. ກໍເວົ້າງ່າຍກໍ ໃຫຍ່ແຕ່ເຮືອນ ບໍ່ມີພີ່ຊ່າງ ໃຫຍ່ແຕ່ເຮືອນ ໃຫຍ່ແຕ່ເຮືອນ. ໃຫຍ່ແຕ່ເຮືອນ. ຢ່າງໜ້ອຍໆກໍມີລູກເດ້ ຢ່າງໜ້ອຍໆກໍໄດ້ ຢ່າງໜ້ອຍໆກໍມີລູກມີຫຼານ. ໂດຍ. ມີແຕ່ລູກແຕ່ຫຼານຫັ້ນວ່າ. ໂດຍ. ພຽງບໍ່ມີໃນເຮືອນໃນຊານ ມີແຕ່ລູກແຕ່ເຕົ້າ. ດຽວລູກຂໍອະນຸຍາດຖາມນີ້ ເຄສນີ້ຖືວ່າໜັກເຕີບເດ້ເນາະແມ່ເນາະ ໃນບ້ານນີ້ເນາະ ອັນແມ່ເພິ່ນນີ້ເນາະ. ເອີ ໜັກ ຜູ້ໜັກ ໜັກກໍຫຼາຍ ຫຼາຍຢູ່ ຜູ້ໜັກ. ເອີ ບໍ່ ຄ່ອນຂ້າງຊິ ລາວກໍຂາດແຄນຫຼາຍຫັ້ນນະ ເວົ້າງ່າຍໆ ຄືຜ້າຫົ່ມຜ້າແພລາວກໍບໍ່ຄ່ອຍມີ ແລະເສື້ອຜ້າໜ້າແພກໍບໍ່ຄ່ອຍມີໃຊ້ ຖ້ວຍບ່ວງອີ່ຫຍັງກໍ ໂອ້ ຫຼາຍຢ່າງຫຼາຍແນວ. ນ້ຳໃນໃຊ້ສອຍຢູ່ບ້ານນີ້ ສ່ວນຫຼາຍໃຊ້ນ້ຳບາດານ ຫຼືໃຊ້ນ້ຳເຊແມ່? ໃຊ້ນ້ຳບາດານ ນ້ຳເຊ ຜູ້ຢູ່ໃກ້ເຊກໍ. ອໍ ຄືຢູ່ຈັ່ງຊີ້ນີ້ຄືຕ້ອງໃຊ້ບາດານເນາະ. ເອີ. ຕ້ອງເຈາະບາດານ ຕ້ອງໃຊ້ບາດານເນາະ ຢູ່ທາງນີ້ເນາະ. ເອີ. ບໍ່ມີ ບໍ່ໄດ້ໃຊ້ຫາບ. ໂດຍ ຄືເຮືອນອີນາງນ້ອຍນີ້ຄືຊິໄດ້ຫາບເນາະ ເຮືອນນ້ອງລຸນນີ້ເນາະ. ຫາບ ໄປຫາບຢູ່ເຊພຸ້ນແຫຼະມາໃຊ້ເນາະ. ຫາບນ້ຳເຊ. ຈາກນີ້ໄປໄກຢູ່ບໍ່ເຊແມ່? ນັ້ນເຊພະລານ. ເອີ. ລົງໄປນີ້ ໝູ່ຜູ້ໃກ້ຫັ້ນເພິ່ນຊິໄດ້ຈຸ່ມລົງ. ອໍ ຜູ້ເພິ່ນໃກ້ນະເພິ່ນເອົາໄດຈຸ່ມລົງເຊແລ້ວກໍປັ່ນຂຶ້ນມາເລີຍ. ມີເງິນມີຄຳວ່າຊັ້ນ. ໂດຍ ໂດຍ. ບໍ່ມີຜ້າຫົ່ມຊິ ບໍ່ມີ ແມ່ນ ອີ່ຫຼີເນາະ ແລ້ວແມ່ລາວກໍ ໂອ້ຍ ມື້ວານນີ້ຂຶ້ນໄປຜ້າຫົ່ມຕຸ້ມຜືນໜຶ່ງກໍບໍ່ມີ. ກໍບໍ່ມີ. ໂດຍ ຖ້ວຍບ່ວງກໍແທບຈະບໍ່ມີໃຊ້ຊ້ຳ ກໍເລີຍກັບເຂົ້າມາອີກຮອບໜຶ່ງ. ມື້ນີ້ເຮືອນໃນບ້ານເພິ່ນຢູ່ທາງໃດເກາະ? ຢູ່ໃຕ້ພຸ້ນບໍ? ບໍ່ຮູ້ວ່າລາວຊື້ອັນບໍ່ລື. ຮ້ານລາວຢູ່ ຮ້ານ ຮ້ານເໜືອ ມາເຫັນແຫຼະຮ້ານ. ອໍ ເພິ່ນເປີດຕູ້ມື້ວານນີ້ບໍ? ແມ່ນແຫຼະ. ເອີ ໂດຍ ໂດຍ. ເຮືອນອັນຮ້ານເຮືອນ ຮ້ານແຫຼະ ເຮືອນຢູ່ບ້ານໃຕ້. ອໍ ໂດຍ ວ່າມື້ນີ້ກໍເຂົ້າມາຍັງບໍ່ໄດ້ແຈ້ງລາວເລີຍ ມື້ນີ້ກໍໄດ້ ແຕ່ວ່າບໍ່ເປັນຫຍັງນະ ເພາະວ່າເພິ່ນຮູ້ແລ້ວລະວ່າເຮົາ ຊຸມເຮົາມາຫັ້ນນະ. ໂດຍ ແຕ່ວ່າສ່ວນຫຼາຍກໍຍາມນີ້ກໍບໍ່ໄດ້ເຮັດຫຍັງເນາະແມ່ເນາະ. ບໍ່ແຫຼະ ນັ່ງພິງແດດເທົ່ານັ້ນແຫຼະເນາະ. ໂອ້ຍແມ່ເອີຍ ຖ້າບໍ່ມີຄວາມຄິດຫຍັງນີ້ຖືວ່າສະບາຍເລີຍແຫຼະແມ່ເອີຍ ມັນບໍ່ທຸກບໍ່ຍາກ ບໍ່ມີຄວາມລຳບາກອີ່ຫຍັງເລີຍ. ມີເງິນ ບໍ່ມີເງິນມັນຢູ່ບໍ່ໄດ້. ອໍ ບໍ່ມີຄວາມຄິດເລື່ອງນັ້ນ ເລື່ອງຫາເງິນຫາທອງ. ອໍ ເຂົ້າພໍໄດ້ກິນ. ເຂົ້າພໍໄດ້ກິນນະແມ່ເນາະ. ພໍໄດ້ກິນ. ເອີ ສ່ວນຫຼາຍກໍບໍ່ຄ່ອຍເບິດປານໃດດອກຢູ່ບ້ານນີ້ເນາະແມ່ເນາະ. ເອີ ຜູ້ເບິດກໍເບິດນັ້ນແຫຼະ ເບິດ ບໍ່ໄດ້ເບິດກິນກໍເບິດຂາຍ ບໍ່ມີປາແດກແປ້ງນົວຂາຍ ຊື້ປາແດກແປ້ງນົວ. ບໍ່ມີລາຍໄດ້ເດ້. ສ່ວນຫຼາຍບໍ່ໄດ້ເຮັດມັນເຮັດນີ້ບໍ່ແມ່? ຢາງອີ່ຫຍັງຊີ້ກໍບໍ່ໄດ້ເຮັດບໍ່? ແລ້ວນັ້ນບໍ່. ອໍ ຜູ້ມີທີ່ທາງຫຼາຍເພິ່ນກໍບໍ່ໄດ້ເຮັດສວນຢາງ ບໍ່ໄດ້ເຮັດສວນມັນບໍ່? ເອົາພວກວ່ານາປ່ານາຫຍັງຊີ້ນະ ບໍ່ມີເນາະ ບໍ່ຄືທາງຂຶ້ນໄປທາງບ້ານເທີມບ້ານນັ້ນມີນຳກັນເນາະ. ແມ່ນ. ສ່ວນຫຼາຍເຂົາເຈົ້າເຮັດສວນຢາງ. ບ້ານບໍ່ມີປານໃດຫັ້ນ ມີອັນອ້ອຍ. ອໍ ທາງນີ້ອ້ອຍ. ອ້ອຍກໍບໍ່ຫຼາຍດອກ ໂດຍ ຫຼາຍທີ່ເຈົ້າລະຄົນ. ດິນໂຄກຈັ່ງຊີ້ ປູກມັນບໍ່ໄດ້ເນາະ. ປູກມັນມັນບໍ່ຄ່ອຍໂອເຄເນາະ ມັນບໍ່ຄືດິນດົງເນາະ. ເພາະວ່າຄືແຖວບ້ານນະ ຄືນາຂ້ອຍສອງ ດິນໂຄກຈັ່ງຊີ້ ປູກແລ້ວກໍມັນຫົວສະປົວມືນີ້. ໄວ້ເກັບເຫັດລະໂງກເທົ່ານັ້ນແຫຼະຊັ້ນນະ ນະແມ່ເນາະ ເຫັດລະໂງກເຫັດເຜາະອັນນີ້ຊີ້ເນາະ. ອັນຍາມນັ້ນພໍໄດ້ໃຊ້ໄດ້ຈ່າຍ ອັນເງິນເຫັດເຜາະເຫັດລະໂງກ. ອໍ ແບບນັ້ນ ຍາມນີ້ແຫຼະນັ່ງຢູ່ແລ້ວບໍ່ໄດ້ຫາພຽງແຫຼະ. ໂດຍ. ຍົກງົມຫອຍໃນເຊຂຶ້ນມາແກງ. ຫອຍຫຍັງ ຫອຍຫຍັງນັ້ນນະ? ຫອຍຊາຍ ຫອຍຊາຍ ຫອຍກົນແຫຼມ. ອໍ ບ້ານເຮົາເອີ້ນຫອຍກີ້. ຫອຍກີ້ມ້າຫັ້ນແຫຼະ. ອໍ ໂດຍ ໂດຍ. ກໍມັນບໍ່ຢາກມີນະ ຄົນຫຼາຍແຫຼະດຽວນີ້. ໂດຍ. ຫອຍຊາຍກໍແຊບນະ. ບໍ່ແຊບກໍມັນບໍ່ມີແນວກິນ. ໂດຍ. ກໍບໍ່ໄດ້ມີແຕ່ຜູ້ດຽວໃນບ້ານ. ມີ ເຮືອນອັນນັ້ນກໍ ບ້ານເລີນີ້ກໍ ຫຼັງນ້ອຍຄືກັນ ບໍ່ມີຮອດເຮືອນຊ້ຳ ບໍ່ມີຮອດເຮືອນຊ້ຳ ເຂົາຢູ່ກັບນ້າເດ ເຂົາບໍ່ໄດ້ເຂົ້າ ເຂົາບໍ່ມີເຮືອນ ຢູ່ນາກັບນາ ນາ ນາທົມມັນໄດ້ກໍສອງຄົນ. ບ້ານໃດເກາະ? ບ້ານນາທົມ ນີ້ບ້ານອອກ ບ້ານນາທົມ. ອໍ ອັນນັ້ນ ບ້ານທີ່ເຮົາຖາມເມື່ອວານນີ້ມັ້ງ. ບໍ່ໄດ້ມີ ບໍ່ແມ່ນບໍ່? ບໍ່ ເຮືອນທີ່ວ່າໃນບ້ານເພິ່ນຊິພາໄປຕອນແລງວານນີ້. ເປັນອຳມະພາດ. ອໍ ນັ້ນແຫຼະ ມີໂພ ໂດຍໆ ໃນບ້ານ ໄທແຂວງຄຳມ່ວນ. ອໍ ເມຍເພິ່ນນັ້ນນະ. ໂດຍໆ ຄົນແຂວງຄຳມ່ວນ. ເປັນພີ່ ໄປຫາເງິນຫາຄຳ ໂຕລາວ ນີ້ດຽວກໍລູກອະດາ ລູກແຕ່ເອົາແຕ່ອອກ ລູກກໍແຕ່ອອກແຕ່ອອກ ພວກດຽວເວົ້າ ໂອ້ຍ ຂໍໂທດຫຼາຍໆ ພີ່ນ້ອງເອີຍເນາະ ເຮັດກິນລູກເຂົາວ່າ ແຕ່ອອກ ບໍ່ໄດ້ ແຕ່ອອກ ເຮັດ ອີແມ່ ອີແມ່ກໍເວົ້າຄືໜໍ່ໄມ້ໜໍ່ຕອກເນາະ ເຈົ້າກໍເນາະ ແຕກອອກ ແຕກອອກ ວ່າຊັ້ນວ່າ ແຕກອອກ ແຕກອອກ ປີລະລູກ ປີລະລູກ ວ່າຕິແມ່. ອ້າວ ແຕ່ເປັນປຽບເປັນລອຍກໍຫາກໍໄດ້ຜູ້ໜຶ່ງນີ້ແລ້ວ. ເພາະວ່າເປັນປຽບ ໃກ້ນັ້ນຫັ້ນໄດ້ ແຕ່ກ່ອນບໍ່ໄດ້ເປັນປຽບເປັນລອຍ. ໂດຍໆ ກໍຊິ ເຮົາກໍຊິໄປເບິ່ງຢູ່ມື້ນີ້ກໍໄດ້ ແມ່ນວ່າຊິອອກຈາກນີ້ກໍຊິເຂົ້າໄປເບິ່ງຢູ່. ເຂົ້າກິນກໍບໍ່ມີແລ້ວ ເຮັດນຳພີ່ນຳນ້ອງເຂົາກໍບໍ່ມີ ທີ່ວ່າເຮືອນຫຼັງນີ້ອີກຫຼັງໜຶ່ງ ທີ່ວ່າມີລູກແລ້ວເປັນແມ່ຮ້າງແດ່ກໍມີ. ກໍນັ້ນແຫຼະ ອັນທີ່ວ່າແມ່ເວົ້າແຫຼະ ອັນນັ້ນ ອັນນັ້ນແຫຼະທີ່ວ່າແຕກອອກ ແຕກອອກຫັ້ນແຫຼະ ລາວເວົ້າດຽວນີ້ນະ ແມ່ນບໍ່? ອັນນີ້ຫັ້ນຕາມ ມາພີ້ ລົງມາພີ້ ເຮືອນຊຸດອັນນັ້ນຫັ້ນ ໃໝ່ໆ ສັກປີໃດຄົນລະໝ່ອງ ລູກກໍເປັນແມ່ຮ້າງ ລູກກໍບໍ່ມີຜົວ ບໍ່ໄດ້ມີໃຜ ອັນນັ້ນຜົວກໍບໍ່ມີ. ເຂົ້ານ້ຳຈຳປາ ໄຮ່ນາຕາກ້າເພິ່ນມີເຮັດບໍ່ແມ່? ເຂົ້າບໍ່ມີເລີຍລະ ບໍ່ມີເຂົ້າກິນເລີຍ ບໍ່ມີຜູ້ເຮັດ. ເດັກນ້ອຍກໍຫຼາຍບັດນີ້ນີ້. ລູກນະກໍມີ ກໍໃຫຍ່ກິນໄປຄືໝູ່ກິນຫັ້ນແຫຼະ ກໍບໍ່ໄດ້ເຮັດ. ມີລູກສາວລູກຊາຍນີ້ບໍ່? ມີ. ລູກຊາຍມັນບໍ່ໄດ້ເຮັດໄຮ່ເຮັດນາ ກໍກິນຢາໝາຢາກາວໄປ ກໍແມ່ ກໍແລ້ວໄປ ແມ່ກໍບໍ່ມີຜູ້ພາເຮັດ. ບໍ່ໄດ້ມີຜູ້ພາເຮັດ ກໍໄປຂໍເຂົາ. ໂດຍໆ ໄປ ຊັ້ນມີແຕ່ວ່າຊິພາອັນພີ່ນ້ອງຂຶ້ນໄປຫາອີ່ຫຼ້າເພິ່ນກ່ອນ ພີ່ນ້ອງເອີຍ. ຈັກນ້ອງເພິ່ນຊິເວົ້ານຳບໍ່ຢູ່ນີ້ ຄັນບໍ່ເວົ້ານຳກໍຈັກຊິເວົ້າແນວໃດ. ຮະ? ໄປ ຄົນມັນຢ້ານ ໂດຍ ຄົນຢ້ານຄົນ. ໂດຍ ບໍ່ ເຮົາກໍ ບໍ່ລຶກນະ ເຊື່ອແລ້ວເນາະ. ຄັນນ້ອງເວົ້ານຳຕອບໂຕ້ໄດ້ກໍຊິມີຢູ່ດອກ ເພາະວ່າເບິ່ງແລ້ວກໍນ້ອງກໍ ໂອ້ຍ ຊິໄປເວົ້າຄືໃດ ບໍ່ລູກຫຼານ ເວົ້າກໍບໍ່ເປັນ. ເຮົາກໍວ່າຢູ່ ເຮົາສັງເກດເບິ່ງນ້ອງນະ ຄືຄົນນີ້ ເອົາມາລວມແຕ່ນ້ອງແມ່ກໍຄືກັນ. ໂດຍ ຄົນບໍ່ຮ້ອຍຫັ້ນນະ. ຄົນບໍ່ຮ້ອຍ ໂດຍໆ ຄັນຮ້ອຍ ບໍ່ແມ່ນຄົນເກີນຮ້ອຍເນາະແມ່ເນາະ ຄົນບໍ່ເຕັມຮ້ອຍເນາະ. ຄັນຄົນເກີນຮ້ອຍມັນຄົນລະຢ່າງກັນເດ້ພີ່ນ້ອງເອີຍ. ຄັນຄົນ 120 150 ນີ້ກໍລະວັງຍາກເດ້ໂຕນັ້ນນະ. ຄົນມັນບໍ່ຮ້ອຍ. ໂດຍໆ ຊິບໍ່ເປັນປາກເປັນເວົ້າຄືໄປ. ໂດຍໆ ແລ້ວອັນວ່າເພິ່ນຊິຂໍຊິນີ້ກັນ ອັນວ່ານີ້ນີ້ ຄືລູກຜົວເພິ່ນເປັນຈັ່ງໃດຊະ ເພິ່ນຕິດຈັ່ງວ່າໄດ້ກັນ ເປັນໄປກໍໄດ້. ກໍມັນໄດ້ ຈັກເຮັດແນວໃດແຫຼະ ເຂົາເອົາໄປແນວນັ້ນແຫຼະ. ເຂົາຈະວ່າເອົາບ້າເອົາບ້າ. ອັນນີ້ແມ່ ບ້າເອົາບ້າ ຄືກໍມັນຢາກເວົ້າ ຄືເຄີຍດຽວນີ້ແຫຼະ ເຄີຍເປັນບ້າ ມັນກໍຊິເປັນບ້າ ເປັນບ້າ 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 ແລ້ວຈະມາເອົາ ໂອ້ໂຫ ໃຊ່ແນ່ ເອົາແຫຼະ ເອົາ ຕ່າງຄົນຕ່າງອັນນີ້ເນາະ ເວົ້າງ່າຍໆຊະ ເວົ້າງ່າຍໆກໍຄື ໂດຍເນາະແມ່ເນາະ ເວົ້າບໍ່ໄດ້ ມັນຖືກຕາໃຜມັນ ໂຕນີ້ກໍໄດ້. ຂໍເພິ່ງລູກໃຫ້ເຮັດໃນງານເວົ້າ ເຂົາບໍ່ມີ ຄືຄວາມຜູ້ຄວາມໂຄ ເປັນເວົ້າລູກເອີຍ. ໂດຍ ຢາກເວົ້າຄືລູກເວົ້າວ່າຕອບຖືກຈັ່ງໃດ ບໍ່ໄດ້ ບໍ່ໄດ້. ມັນບໍ່ແມ່ນດອກ ບາງເທື່ອກໍເວົ້າງ່າຍກໍຄັນແມ່ນວ່ານ້ອງຕອບໂຕ້ໄດ້ຫັ້ນນະ ເວົ້າງ່າຍວ່າ ມັນບໍ່ເປັນ. ມັນບໍ່ເປັນ ບໍ່ໄດ້ເວົ້າແຕ່ເຂົາ ຂ້ອຍນີ້ກໍຊິບໍ່ເປັນ ເວົ້າແນວໃດ. ຄັນເວົ້າ ກໍປົກກະຕິ ກໍເວົ້າກໍປົກກະຕິ ຄືລູກຖາມແມ່ ແມ່ກໍຕອບຈັ່ງຊີ້ມານີ້ແຫຼະ ມັນກໍບໍ່ໄດ້ວ່າອີ່ຫຍັງ. ອາຈານບໍ່ໄດ້ເປັນ ໂດຍ ໂອ້ ຄຸຍກັບແມ່ໆເພິ່ນນີ້ກໍບໍ່ຢາກໄປໃສເດ້ ມ່ວນຄືກັນພີ່ນ້ອງເອີຍ. ນັ່ງລົມກັນໄດ້ເບິດມື້ບໍ່ຈັກນີ້ນະ. ຊິບໍ່ໄດ້ນຳໂຕງານເອີຍ. ໂດຍ ທັງລູກຊາຍລາວນະບໍ່ໄດ້ຢູ່ເນາະແມ່ເນາະນີ້ເນາະ. ລູກມັນໄປຮັບຈ້າງຮັບບາຍນາທີນາທີ. ໂອ້ ນຳເຈ້ທິບຢູ່ເມືອງພະລານເນາະ. ລາວໄປແຕ່ເຫິງແລ້ວ ເທົ່າໃດປີແລ້ວ ແຕ່ມັນໃຫຍ່ ເປັນແລງເພື່ອນຢູ່ນຳຫັ້ນແຫຼະ. ໂດຍ ໂດຍ ແມ່ກໍຊິຮອດແລ້ວກໍໄປຢາມ ມີລົດຄົນໄປ ມັນກໍໄປຢູ່ແດງພວກມັນກິນ. ໂດຍ ເວົ້າງ່າຍວ່າ ຄືລຸງສັງເກດເບິ່ງຢູ່ເມື່ອວານນີ້ ນ້ອງກໍຄ່ອນຂ້າງຊິແບບວ່າ ສະໝອງນ້ອງບໍ່ທັນຄົນຫັ້ນນະ ເວົ້າງ່າຍໆຊະ ກໍຄືນ້ອງອາດຊິເປັນຄົນທີ່ແບບວ່າ ຄິດຊ້າ ຄິດຊ້າ ຫຼືວ່າຄວາມຄິດ ສະຕິປັນຍາບໍ່ຄ່ອຍເຕັມຮ້ອຍປານໃດ ເວົ້າງ່າຍໆຊະ. ໂດຍ ແຕ່ວ່ານ້ອງນະຊິຟັງອອກເບິດທຸກຄຳຢູ່ ຟັງອອກທຸກຄຳ ແຕ່ນ້ອງຕອບບໍ່ເປັນຈັ່ງຊີ້ ກົວຢູ່ດອກແມ່. ສອງຄົນມັນຢ້ານ 100 ສາມ ນີ້ 350 ຄົນ 100 ສອງຄົນ ໂດຍ ເປັນກັບເຂົາເອງ ເຂົາເປັນອັນນັ້ນ ເຂົາບໍ່ໄດ້ຂໍ ໂດຍ ນີ້ແຫຼະ ເຮົາມັກຕົງນີ້ແຫຼະ ຜູ້ໃຫຍ່ເພິ່ນກໍຊິມອງເຫັນວ່າ ຄືສະຕິສະຕັງບໍ່ໄດ້ເຕັມ ກໍບໍ່ໄດ້ ໂດຍ ບໍ່ຫາ ໂດຍ ບໍ່ກ້າ ຕ້ອງສູ້ເອງເນາະ ຕ້ອງສູ້ເອງ ເວົ້າງ່າຍ ບໍ່ຫາໂຕທຸກຍາກເຮີ້ຍເອີຍ ມັນ ມີແຕ່ເຮັດຫາກິນເອງ ຫາກິນເອງ ເຂົ້ານ້ຳຈ້ຳປາລາວກໍຫາເຮັດນາ ເຮັດໄຮ່ເຮັດນາກິນເນາະແມ່ເນາະ. ເຮັດກໍໄດ້ ເຮັດກໍແນວນັ້ນແຫຼະ. ໂດຍ ປີນີ້ກໍເຮັດກັບພວກຜູ້ດຽວທີ່ກັບແມ່ ແມ່ນະກໍໂຊກເປັນຫຼອກ ມັນເຈັບຫົວເຂົ່າຫົວເຂົ່າ ເຈັບ ໂດຍ ໂດຍ ມັນເຮັດຜົວຜູ້ດຽວຫັ້ນແຫຼະ ເຮັດກັບລູກຫັ້ນແຫຼະ ລູກກໍໄປ ນັ້ນແຫຼະ ໄປຕີບາດທິວ ອີນາງນ້ອຍນະເນາະ ໄປທາງໃດກໍໄປ. ອໍ ໂດຍ ໂດຍ ຮ້ອຍນະ ເຂົາວ່າຊິ ບາການ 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 ມາເດ້ ມັນຊິເຄິ່ງໄປເຄິ່ງ ມາ ມາແມ່ ແມ່ນຫຍັງ ແມ່ນຫຍັງແລ້ວບັດນີ້ ເອີ ຫຍອກກັນ ມາແມ່. ໂດຍ ໂດຍ ເອົ້າ ພີ່ນ້ອງເອີຍ ມີແຕ່ວ່າຊິເຂົ້າໄປຫາທາງອັນວ່າອີ່ຫຼ້າເພິ່ນກ່ອນເນາະ ຊື້ຜ້າຫົ່ມມາຝາກ ອຸ່ນແລ້ວບັດນີ້ ໂດຍ ເພາະວ່າເຫັນນ້ອງບໍ່ມີຜ້າຫົ່ມ ເຮົາກໍເລີຍຊື້ມາໃຫ້ ຜ້າຫົ່ມຜືນດຽວ ຈະແມ່ນຕັ້ງແຕ່ອີ່ຫຼ້າມັນເກີດມາພຸ້ນບໍ່ຈັກ ຄັນຜ້າຜືນນັ້ນນະເນາະ. ມາ ບໍ່ຕູນມາ ອັນວ່າ ໂດຍ ໂດຍ ຂອບອົກຂອບໃຈຫຼາຍໆ ໂດຍ ອ່ະ ສະບາຍດີເດີ ໂດຍ ໂດຍ ສະບາຍດີ. ປ້າ ຄຸຍກັບແມ່ໆເພິ່ນຈົນວ່າຮອດ 15 ນາທີ ໂອ້ຍ ດົນເຕີບ. ຄຳຖາມປະຫວັດທີ່ໄປທີ່ມາໃນບ້ານນີ້ຍັງໄດ້ ໝົດມື້ກໍໄດ້ເດ້ ແມ່ນເນາະ. ໂອ້ຍ ເຮົາເລົ່າສູ່ຟັງນີ້ແຫຼະ ໂດຍ ໂດຍ ໄປພີ່ນ້ອງເອີຍເນາະ ອັນນີ້ກໍມາອີກເປັນຄັ້ງທີສອງ ພີ່ນ້ອງເອີຍ. ອັນນີ້ກໍມາເກັບພາບບັນຍາກາດໃຫ້ທາງພີ່ທາງນ້ອງເບິ່ງນຳກັນເນາະພີ່ນ້ອງ ເພາະວ່າເຫັນແລ້ວມັນຫົດຫູ່ຈິດໃຈພີ່ນ້ອງເອີຍ ເພາະວ່າຄອບຄົວຂອງອີ່ຫຼ້າເພິ່ນນີ້ກໍ ຂາດສົນອີ່ຫຼີ ແລ້ວກະທຸກຍາກອີ່ຫຼີເນາະພີ່ນ້ອງເນາະ. ຜ້າຫົ່ມຜ້າແພສີຕຸ່ມກໍບໍ່ມີພີ່ນ້ອງເອີຍ ກໍເລີຍຊື້ມາຝາກອັນທາງເຖົ້າແມ່ລາວແດ່ ແລ້ວກະອັນນີ້ນີ້ ໃນໃຈກໍຢາກຊື້ມາສອງຜືນຢູ່ແຫຼະພີ່ນ້ອງເອີຍ ແຕ່ວ່າຜືນໜຶ່ງກໍຄ່ອນຂ້າງຊິແພງ ຄ່ອນຂ້າງຊິອັນວ່າລາຄາສູງພີ່ນ້ອງເນາະ. ເພາະວ່າທັງນີ້ທັງນັ້ນກໍຄືໜ້າໜາວຈັ່ງໃດເພິ່ນກໍເວົ້າເລື່ອງລາຄາມັນກໍຕ້ອງສູງຢູ່ແລ້ວ. ປ້າ ໂດຍ ປ້າໂຕ ບັນໄດຂຶ້ນເຮືອນອີ່ແມ່ລາວພີ່ນ້ອງເອີຍ. ມື້ວານນີ້ ຊ່ວງມື້ວານນີ້ ຊ່ວງຍາມແລງເນາະ ມື້ວານນີ້ກໍເລີຍບໍ່ຄ່ອຍເຫັນຊັດເຈນປານໃດ ມາຍາມມື້ເວັນ. ແມ່ ເວລາຝົນຕົກມານີ້ ພະເຂົ້າມານີ້ປຽກໄດ໋ນີ້ເນາະ. ເອີ ປຽກ. ໂອ້ ປຽກບໍ່ລຸນ ເວລາຝົນຕົກລູກຫຼ້າ? ປຽກ ປຽກເນາະ. ເອີ ເວລາຝົນຕົກມາ ພະທາງອີ່ຫຼ້າພຸ້ນ ມັນຊິບໍ່ປຽກບໍ່? ທາງນັ້ນຜ້າຕອງມັນມຸ່ນໝົດແຫຼະ. ປຽກຄືກັນເນາະ ນ້ອຍເນາະ. ໂອ້ຍ ໂດຍ ໂດຍ ປ້າ ພີ່ນ້ອງເອີຍ ຢູ່ແບບນີ້ຕັ້ງແຕ່ຍັງນ້ອຍບໍ່ລູກຫຼ້າ? ອີ່ຫຼ້າເກີດມາກໍເປັນແບບນີ້ແລ້ວ. ໂອ້ ໂດຍເດ້ເນາະ ບໍ່ຕ້ອງຢາກອາຍ ບໍ່ຕ້ອງຢ້ານ. ໂດຍ ນ້າບ່າວມາດີ ນ້າບ່າວມາດີ. ເອີ ບໍ່ຕ້ອງຢ້ານ ບໍ່ຕ້ອງຢາກອາຍກໍໄດ້ລູກຫຼ້າ. ເອີ ເວລາຍາມນອນ ລົມເປົ່າວີໆໄດ້ຫັ້ນເນາະເຮີ້ຍເນາະ. ເຢັນບໍ່ ຍາມມື້ຄືນນອນ ໜາວບໍ່? ເຢັນ. ໜາວ. ເອີ ໂດຍ ມັນບໍ່ໄດ້ເປັນທີ່ເປັນທາງ ບໍ່ໄດ້ມີໝ່ອງເກັບໝ່ອງມ້ຽນເລີຍເນາະແມ່ເນາະ. ບໍ່ແຫຼະ. ເຮືອນໂຕບໍ່ມີຄົນ ເຮືອນບໍ່ກວ້າງ ມັນກໍບໍ່ມີບ່ອນມ້ຽນນະ. ໂດຍ ມັກບໍ່ຜ້າຫົ່ມນີ້ ມັກບໍ່? ມັກບໍ່? ມັກ ເພິ່ນວ່າ. ສີນີ້ມັກຢູ່ບໍ່ ສີນີ້? ຮະ? ສີໃດກໍມັກຄືກັນ. ສີໃດກໍມັກຄືກັນເນາະ ນ້ອຍເນາະ. ໂດຍ ເວົ້າງ່າຍໆກໍຄືຜ້າຫົ່ມ ພີ່ນ້ອງເອີຍ ທາງເຖົ້າແມ່ກັບເຖົ້າພໍ່ລາວນອນ ກໍຄືໃຫ້ອີຫຼ້າລຸມ ອີຫຼ້າລຸນຕຸ້ມໝູ່ບ້ານນີ້ເນາະ. ຜ້າຫົ່ມເຈົ້າໂຕໃດຊະ ຜ້າຫົ່ມເຈົ້ານະ? ໂອ້ຍ ອັນນັ້ນກໍຂາດເບິດແຫຼະເນາະ ໂຕນັ້ນກໍເນາະ ຂາດຄືກັນເນາະຫຼານເນາະ. ພໍດີວ່າອ້າຍຊື້ຜ້າຫົ່ມມາໃຫ້ອີຫຼ້າເດີ. ເຮົາເຫັນວ່າມັນບໍ່ມີຜ້າຫົ່ມໃຊ້ ກໍຊື້ມາໃຫ້ເນາະແມ່ເນາະ. ຕອນແລກກໍວ່າຊິຊື້ມາສອງຜືນຢູ່ ເງິນມັນບໍ່ພໍ ຊື້ມາໃຫ້ອີຫຼ້າຊະ. ອີແມ່ຈັ່ງວ່າກັນຂາຍເຂົ້າພຸ້ນເດີແມ່ເດີ ຈັ່ງໄປຊື້ເອົາເດີ. ໂດຍ ຖ້າພໍ່ລາວບໍ່ຢູ່ບໍ່? ບໍ່ແລ້ວ ລາວອອກເຮັດຮົ້ວ. ອອກເຮັດຮົ້ວຢູ່ນາ. ໂອ້ ບໍ່ ສວນລາວ. ສວນໝາກພິກໝາກພາຍ. ອໍ ປູກໝາກພິກໝາກພາຍຂາຍເນາະ. ບໍ່ ບໍ່ໄດ້ຂາຍ ພໍໄດ້ກິນ ພໍໄດ້ ໂຕບໍ່ຊິດຸປານໃດ ໂຕບໍ່ມີເງິນຊື້. ອໍ ຄືເຮົາບໍ່ມີເງິນຊື້ໝາກເຜັດໝາກພິກອີ່ຫຍັງຊີ້ເນາະ. ເຮົາກໍຕ້ອງປູກກິນເອງ. ໂດຍ ເວົ້າງ່າຍກໍຄືລາວຕ້ອງອອກໄປຊຸມື້ບໍ່ແມ່? ຄູ່ມື້ແລ້ວ. ໂອ້ ໂດຍ ຖ້າບໍ່ເຮັດກໍງົວຄວາຍເຂົາ. ເວົ້າງ່າຍ ຄັນເຮົາບໍ່ເຮັດມັນກໍບໍ່ໄດ້ກິນເນາະ ງົວຄວາຍໄປບຸກໄປໄງ່ມັນເນາະ. ໂດຍ ທາງລູກຊາຍບໍ່ໄດ້ມາຢ້ຽມບໍ? ມາກໍມາເທື່ອໜຶ່ງ. ປີໜຶ່ງມາເທື່ອໜຶ່ງ ຫຼືວ່າແນວໃດ? ວັນກ່ຽວເຂົ້າຫັ້ນກໍມາ ມາຈອບ ມາຈອບແລ້ວເມືອ. ເພິ່ນມາຈອບແລ້ວເພິ່ນກໍໄປເຮັດວຽກຕໍ່. ເພິ່ນມາ ເພິ່ນ ມາກໍມາກາງຄືນ ມາແລ້ວເພິ່ນກັບເມືອ. ບໍ່ໄດ້ນອນຊ້ຳ? ບໍ່ ແລ້ວເພິ່ນບໍ່ໄດ້ນອນ. ມັນບໍ່ມີໝ່ອງນອນເນາະ. ພຸ້ນກໍນ້ອງສາວ ພີ້ກໍພໍ່ກັບແມ່. ໂດຍ ອັນນີ້ກໍຄືອັນວ່າສະພາບຂອງເຮືອນແມ່ຫຍັງເກາະ ແມ່ຊື່ຫຍັງນະ? ແມ່ນ້ອຍ. ແມ່ນ້ອຍເນາະ ເຮືອນອີຫຼ້າລຸນ. ເສື້ອນີ້ໃສ່ແຕ່ໂຕມື້ວານບໍ່ນີ້ນະ? ມື້ນີ້ໄດ້ອາບນ້ຳຍັງມື້ນີ້ນະ? ອາບ. ອາບແລ້ວແຕ່ບໍ່ມີເສື້ອປ່ຽນບໍ່ລູກ? ບໍ່ໜາວບໍ່ເຮີ້ຍ ຍາມໜາວເຈົ້າຄືບໍ່ໃສ່ເສື້ອແຂນຍາວລູກລະ? ບໍ່ມີ. ເສື້ອແຂນຍາວບໍ່ມີ. ບໍ່ມີຈັກໂຕເລີຍບໍ່ ເສື້ອແຂນຍາວເຈົ້ານະ? ບໍ່ມີຈັກໂຕເລີຍ. ແມ່ຄືບໍ່ຊື້ໃຫ້ລູກແດ່ເສື້ອແຂນຍາວ? ບໍ່ມີຮອດເງິນ ຈັກເງິນຕິດຖົງກໍບໍ່ມີແມ່. ທ່ານກໍອັນນີ້ກໍໄປຫາຕິດໜີ້ໄວ້. ຕິດໜີ້ຫຍັງຫັ້ນນະ? ຕິດໜີ້ເຫຼົ້າ. ຕິດໜີ້ເຫຼົ້າ. ເອົາມາເຮັດຫຍັງເຫຼົ້ານັ້ນນະ? ເຫຼົ້າຊິອັນເວົ້າອັນ ຊິໄວ້ ເຂົາຊິມາໄຫວ້ມາຂໍລູກສາວນີ້ແຫຼະ ເຈົ້າຫຼ້ານີ້. ໂອ້ ເພິ່ນຊິມາເວົ້າເລື່ອງຮີດເລື່ອງຄອງ. ໂອ້ ມາເວົ້າເລື່ອງຮີດເລື່ອງຄອງ ແລ້ວບັດນີ້ແຫຼະ ອັນວ່າໄປຫາແນວຢູ່ແນວກິນມາໃຫ້ເຖົ້າໃຫ້ແກ່. ໂອ້ ໂດຍ ມື້ໃດເພິ່ນຊິມາໄຫວ້ມາຂໍຫັ້ນນະ? ອັນນີ້ກໍຊິຂຶ້ນມາແລງນີ້ແຫຼະ ຊິເວົ້າກັບຜູ້ໃຫຍ່ເພິ່ນກັບມາແລງ. ອໍ ມື້ແລງນີ້ຄືຊິອັນວ່າເວົ້າເລື່ອງຮີດເລື່ອງຄອງນີ້ ຄືຊິເວົ້າມື້ແລງນີ້. ອໍ ໂດຍ ແລ້ວຄືອັນຜົວນ້ອງເປັນຄົນຢູ່ບ້ານນີ້ຄືກັນບໍ່? ແມ່ນຄົນຂຶ້ນມາມື້ກີ້ບໍ່ ຫຼືວ່າບໍ່ແມ່ນ? ແມ່ນ ຜູ້ເຮືອນເພິ່ນເດ້ ເຮືອນດິນຫັ້ນເດ້ ເຮືອນຜົວເພິ່ນ. ໂອ້ ໂດຍ ອີຫຼ້າຈັກປີແລ້ວລູກ? ບໍ່ຈັກ. ບໍ່ຈັກຊ້ຳ. ຊິຫວັງ 16 17 ນີ້ ຊິຫວັງ ປະມານ ນີ້ແຫຼະ. ອໍ ນ້ອງເກີດປີ 2000 ເທົ່າໃດແມ່? ເຂົາກໍບໍ່ຈື່ຊ້ຳ ເຂົາກໍລືມຄືກັນ. ບໍ່ຈື່ຊ້ຳ ລືມຄືກັນ. ໂດຍ ໂອ້ ໄມ້ຄານນີ້ເອົາໄວ້ໄປຫາບນ້ຳບໍ່ລູກຫຼ້າ? ເຈົ້ານີ້ບໍ່ໄປຫາບເອງ? ໂດຍ ໂພດໂພ ພີ່ນ້ອງເອີຍເນາະ. ມາ ໜາວບໍ່ນາງມື້ຄືນນີ້? ໜາວ. ໜາວແຮງບໍ່? ຖ້າ ອັນນີ້ຖ້າເອົາໃຫ້ນີ້ ເອົາບໍ່ນີ້? ເອົາ. ຕຸ້ມເລີຍບໍ່? ມື້ແລງຕຸ້ມເລີຍບໍ່? ຮະ? ເອົາ ອີ່ຫຼ້າຊິເກັບໄວ້ເຮັດຫຍັງຊະ? ອ້າວ ໂຕນັ້ນມັນຂາດຄັກໆ ກ່ອນຈັ່ງຕຸ້ມ. ໂຕນັ້ນມັນຂາດຄັກໆ ກ່ອນຈັ່ງຕຸ້ມ. ບໍ່ໄດ້ແລ້ວເຮີ້ຍເນາະ. ບໍ່ແມ່ນ ຢ່າຕອບແນວນັ້ນ. ຕອບແບບນີ້ກໍຖືກແຫຼະ ຖືກແລ້ວ ແຕ່ວ່າເວົ້າເຖິງວ່າທາງນ້າບ່າວຊື້ມາໃຫ້ນີ້ຄື ກະຕຸ້ມ ໃຫ້ອີ່ຫຼ້າຕຸ້ມເລີຍເດີລູກເດີ. ບໍ່ຕຸ້ມບໍ່ໄດ້ເດີ ຊິເກັບໄວ້ເຮັດຫຍັງ? ເກັບໄວ້ມັນກໍບໍ່ມີຄ່າຫຍັງເດ້ອັນນີ້ນະ. ຖ້າເຈົ້າເກັບໄວ້ມັນບໍ່ມີຄ່າຫຍັງ. ເຈົ້າຕ້ອງຕຸ້ມໃຫ້ມັນອົບອຸ່ນຮ່າງກາຍເຮົາ ແມ່ນບໍ່ລະ? ບໍ່ແມ່ນວ່າຜ້າຫົ່ມໃໝ່ແຫຼະ ເຮົາຊິເກັບໄວ້ ໃຊ້ຜ້າຫົ່ມເກົ່າ ມັນກໍໜາວຄືເກົ່າຫັ້ນແຫຼະເນາະ. ເສື້ອແຂນຍາວກໍບໍ່ມີຈັກໂຕ. ເສື້ອຜ້າອີ່ຫຼ້າມີຈັກໂຕສະລູກ? ບໍ່ມີ ມີບໍ່ຫຼາຍເນາະ. ອີ່ຫຼ້າເຮັດເປັນຫຍັງ? ອີ່ຫຼ້າເຮັດຫຍັງເປັນແດ່? ເຮັດກິນກໍເປັນ. ເຮັດກິນກໍເປັນ. ແກງໜໍ່ໄມ້ເປັນບໍ່? ເປັນ. ແກງປາ? ເປັນ. ໂອ້ ໝາຍຄວາມວ່າເຮັດແນວກິນນີ້ເປັນ ແທບຈະເປັນທຸກຢ່າງເນາະລູກເນາະ. ໂອ້ ສ່ວນຫຼາຍເພິ່ນຊິເຮັດກິນເປັນຢູ່ບໍ່ແມ່? ກໍເປັນ. ອໍ ແກງຂຽດແກງກົບໄດ້ເນາະຫຼານເນາະ. ກໍເພື່ອນນັ້ນແຫຼະເຮັດກິນ. ອໍ ສ່ວນຫຼາຍມີແຕ່ເຈົ້ານະບໍ່ເຮັດກິນລູກ? ແຊບຢູ່ບໍ່ລະ? ແຊບ. ແຊບເນາະ. ໂດຍ ເທົ່າທີ່ສັງເກດເບິ່ງນີ້ ໂອ້ຍ ໄມ້ແຂວນຜ້າອັນໜຶ່ງກໍບໍ່ມີ. ເສື້ອຜ້າໜ້າແພ ເວລາເກັບ ເກັບໄວ້ໃສ? ໃສ່ຖົງຢາງແບບນັ້ນບໍ່? ໂອ້ ເວລາໂຕຊິຫາ ໂຕຊິຫາແນວໃດນັ້ນນະ? ຄົ້ນຫາ. ຄົ້ນຫາເອົາ. ໂດຍ ໂດຍ ຕັ້ງແຕ່ໃຫຍ່ມານີ້ຄືນ້ອງນອນຢູ່ນີ້ຕະຫຼອດບໍ່ ຫຼືວ່າໄປນອນເຮືອນໝູ່ເຮືອນຫຍັງຢູ່? ກໍນອນຢູ່ນີ້. ນອນຢູ່ນີ້ເລີຍ? ຊ່ວງຫັ້ນກະນອນນຳແມ່. ນຳແມ່ ແລ້ວກໍມົນເຂົ້າເອິກແມ່. ໂດຍ ຈັກຊິວ່າແນວໃດ ອັນນີ້ກໍຄື ອີ່ຫຼ້າ ເວລາທາງນ້າບ່າວຖາມຫຍັງ ເຈົ້າຮູ້ເບິດບໍ່? ຮູ້ເບິດຢູ່ບໍ່ລູກ? ຮູ້ເບິດເນາະ? ຮູ້ເບິດຢູ່ບໍ່? ບໍ່ເບິດ. ຮູ້ບໍ່ເບິດປານໃດ. ອໍ ເວລາຕອບ ຕອບຊ້າຫຍັງຊີ້ເນາະແມ່ເນາະ. ຕອບຊ້າ. ເວົ້າງ່າຍວ່າເພິ່ນເປັນເດັກນ້ອຍທີ່ພັດທະນາການຊ້າເນາະ. ເວົ້າງ່າຍຄວາມຄິດຄວາມອ່ານເພິ່ນຍັງຊ້າ ແມ່ນບໍ່? ຄວາມຊ້າຫັ້ນເພິ່ນອາຍ ເພິ່ນອາຍຄົນຜູ້ທີ່ອັນອາຍສ່ຳນີ້ ຜູ້ທີ່ລະອາຍ ຖ້າມາກວ່ານີ້ກໍຊິບໍ່ອາຍປານໃດ. ອໍ ຍັງນ້ອຍຢູ່ກໍຍັງຢາກອາຍຢູ່. ດຽວໄປພໍ້ກັນຢູ່ໃສກັບຜູ້ບ່າວນະ? ພໍ້ຢູ່ໃນບ້ານນີ້ແຫຼະ ນຳໝູ່. ໄປພໍ້ກັນຢູ່ໃສ? ຢູ່ບ້ານ. ຢູ່ບ້ານ. ໂອ້ ນຳໝູ່ ໝູ່ຕິດກັນ ແມ່ຍິງຄືກັນນັ້ນ ຕິດກັນ ແລ້ວພໍ້ກັນນະຫັ້ນ. ໂດຍ ໂດຍ ຕອນນ້ອຍຍັງບໍ່ທັນໄດ້ອັນວ່າກ່ຽວເຂົ້າແລ້ວ ຜູ້ບ່າວໄປກ່ຽວເຂົ້າຊ່ອຍຢູ່ບໍ່? ບໍ່ ບໍ່ໄດ້ໄປ. ຍາມຕີເຂົ້າໄດ້ສະ? ໄປ ຍາມຕີເຂົ້າໄປເນາະ. ໂອ້ ກໍຄືກັນກັບຄົນຫວ່າງຫັ້ນແຫຼະ ຄືຄົນຫວ່າງຫັ້ນແລ້ວກໍ ວ່າຜູ້ສາວວ່າ ເອີ ເອີຍ ຊິອັນຂ້າໄກ່ໃຫ້ກິນກໍໄປນະ ໄປຕີໃສ່ຜູ້ສາວ. ຢູ່ບ້ານຍັງຕີຢູ່ບໍ່ແມ່ເຂົ້າ? ຕີເອົາບໍ່? ບໍ່ໄດ້ປັ່ນນະບໍ່? ຜູ້ປັ່ນກໍປັ່ນ ຜູ້ປັ່ນກໍປັ່ນ ຜູ້ຕີກໍຕີເນາະ. ເຫັນວ່າຕີ ອັນນີ້ກໍລົດເຂົາເຂົ້າບໍ່ໄດ້ ລົດເຂົາຢ້ານຂົວຫາ. ອໍ ມັນຂ້າມເຊບໍ່ ຫຼືວ່າຂ້າມຫ້ວຍ? ຫ້ວຍ ຫ້ວຍມັນເປັນຮ່ອງນ້ອຍ. ຮ່ອງນ້ອຍຄືເປັນຮ່ອງອັນທາງແດງອັນນີ້ແລ້ວ. ໂດຍ ໂດຍ ແລ້ວບັດນີ້ນະ ມັນເປັນດິນໂລມດິນຫຍັງຊີ້ເນາະ. ໂອ້ ແຕ່ກໍໄມ້ຫັ້ນ ເຂົາກໍໃຊ້ໄມ້ບັກໃຫຍ່ ບັກໃຫຍ່ຊ່ຳເສົານີ້ແຫຼະ ແປະເທິງປີກໄມ້ໃສ່ ກໍມັນບໍ່ລົງດອກ ລົດເຂົາກໍແກ່ເຂົ້າແລ່ນຢູ່. ແລ້ວເຂົາຢ້ານ. ໂດຍ ໂດຍ ນັ່ງຈັບເຈືອລູກຫຼານ ນັ່ງຈັບເຈືອ ໂດຍ. ເອົາ ພີ່ນ້ອງເອີຍ ເນາະ ບໍ່ໄປ ກໍພາດເອົາ. ຄືຖ້ວຍບ່ວງ ອັນຖ້ວຍຊາມອີ່ຫຍັງຢູ່ເຮືອນໃນຊານນີ້ມີຈັກໃບແມ່? ຂໍອະນຸຍາດຖາມ. ຊິວ່າຫ້າຫົກໃບນີ້ແຫຼະ. ຫ້າຫົກໃບ. ໝໍ້ມີຈັກໜ່ວຍ? ໜ່ວຍດຽວອັນນີ້ແຫຼະ. ໜ່ວຍດຽວອັນດຽວຫັ້ນນະ. ຢາກຖາມອີ່ຫຼີ ເງິນຕິດໂຕໃນກະເປົາຈັກມີເທົ່າໃດດຽວນີ້? ບໍ່ມີ. ບໍ່ມີຈັກພັນຈັກກີບເລີຍ. ເປັນໜີ້ໄປຫາດາວເອົາ. ໄປດາວເອົາ. ໄປດາວເດົາທີ່ເວົ້ານັ້ນບໍ? ດາວໄປຫາເຊັນເອົາ. ໂອ້ ໄດ້ແລ້ວຈະມາຫາຈ່າຍເຂົາ. ອໍ ໄປເຊັນເອົາກ່ອນ ໄດ້ມາແລ້ວຈະມາເຊັນ. ບໍ່ໄດ້ມາແລ້ວຈະມາຈ່າຍເພິ່ນ. ແລ້ວສ່ວນຫຼາຍຊິເອົາເງິນມາແຕ່ໃສແມ່? ໂຍ ມັນໄດ້ລາງເທື່ອກໍໄປຫາຂໍນຳລູກຊາຍ ເຂົາໃຫ້ເທື່ອລະແສນສອງແສນ ແລ້ວກໍມາຈ່າຍ. ແມ່ ອັນຄິດຮອດລູກຊາຍກໍໄປຂໍນຳລູກຊາຍຢູ່ໃນເມືອງພຸ້ນ. ໂດຍ ໄປແຕ່ລະເທື່ອເພິ່ນໃຫ້ເທົ່າໃດແມ່? ຂໍອະນຸຍາດຖາມແດ່. ໃຫ້ລາງເທື່ອກໍ 3 ແສນ 4 ແສນ 5 ແສນ. ອໍ ເທົ່ານັ້ນແຫຼະເພິ່ນໃຫ້. ໂດຍ ເພິ່ນບໍ່ໃຫ້ຫຼາຍດອກ. ແລ້ວເງິນເດືອນເພິ່ນໄດ້ເດືອນໜຶ່ງເທົ່າໃດ? ແມ່ນເດືອນໜຶ່ງ 2 ລ້ານ 5. ເດືອນລະ 2 ລ້ານ 5. ໂອ້ ໂດຍ ໂດຍ. ໂອ້ຍ ຄັນເພິ່ນບໍ່ປົວແມ່ຫວ່າງແລ້ວດີກໍຊິໄດ້ຢູ່ດອກ ປົວແມ່ຈົນເບິດ 5 ລ້ານ. ໂອ້ ເອົາແມ່ໄປຮັກສາ ບໍ່ສະບາຍ ເປັນຫຍັງອັນນັ້ນນະ? ແບບມັນເຈັບນຳແຂ້ງນຳຂາ ມັນເຈັບເອັນຈົນເຈົ້ານັ່ງກໍບໍ່ໄດ້ ນອນກໍບໍ່ໄດ້. ອໍ ເອັນເສັ້ນມັນຕຶງເນາະ. ມັນຂັດ ມັນຂັດ ມັນເຈັບເນາະ. ນອນກໍນອນບໍ່ໄດ້ ພິກກໍພິກບໍ່ໄດ້ ເຈັບອີ່ຫຼີ. ຄັນວ່າເດັກນ້ອຍກໍພໍມັນໂກບມັນຈັງ. ໂດຍ ໂດຍ. ຜູ້ໃຫຍ່ ໂດຍ. ມັນເອົາໄຂ້ມາພ້ອມລະໄດ໋. ຫື ເອົາໄຂ້ ໄຂ້ພ້ອມລະໄດ໋. ໂດຍ ໂດຍ ຄັນເຈັບມາບາດໃດນີ້ໄຂ້ແຕກບາດນັ້ນເນາະ. ໂດຍ ເປັນຫຍັງລູກຫຼ້າ? ຈົນຮອດໂຮງໝໍ. ເອົາ ອັນນີ້ລຸງອັນວ່າຊື້ຜ້າຫົ່ມມາຝາກອີ່ຫຼ້າເດີ. ເອົາ ເຮັດຈັ່ງໃດ? ເອົາ ນົບມືເອົາດູ ຂອບໃຈດູລູກຫຼ້າ. ໂດຍ ເອົາ ອັນນີ້ໃສ່ແກະເບິ່ງດູຫາ ຮີດເບິ່ງດູ ແກະເບິ່ງດູນີ້ ແກະເບິ່ງດູນະ ແກະເບິ່ງດູ ມັນງາມຢູ່ບໍ່? ມັນງາມຢູ່ບໍ່? ຝັ່ງນີ້ ຝັ່ງນີ້ລູກຫຼ້າ ນັ້ນແຫຼະ. ໃສມັນໃຫຍ່ສ່ຳໃດ ມັນນ້ອຍສ່ຳໃດ? ເປີດເບິ່ງດູ ເປີດເບິ່ງດູ ເປີດເບິ່ງ ເປີດເບິ່ງ. ເຈົ້າບໍ່ເຄີຍມີບໍ່ ຜ້າຫົ່ມໃໝ່ຊີ້ນະ? ບໍ່ເຄີຍມີ. ເປີດເບິ່ງ ເອົາອອກໂລດລະ ເອົາອອກຈາກຖົງຢູ່ລູກ. ເອົາລຸກ ລຸກ ລຸກ. ເອີຍເນາະ ນ້ອງກະຄືພີ່ນ້ອງເຫັນແລ້ວລະ ພິຈາລະນາເອົາ ພີ່ນ້ອງເອີຍ ນ້ອງກະບໍ່ຄ່ອຍຊິນີ້ປານໃດ. ພຶບເບິ່ງດູ ພຶບເບິ່ງດູ. ໂອ້ ແມ່ດຶງຢູ່ວ່າຊັ້ນວະ. ໂດຍ ມັນແໜ້ນເນາະ. ໂອ້ ໃສ່ຕຸ້ມເບິ່ງຢູ່ ເປັນຕາອຸ່ນຢູ່ບໍ່? ໃຫຍ່ແດ່ເນາະ. ໂດຍ ມັກຢູ່ບໍ່? ມັກຢູ່ບໍ່? ມັກ ມັກເນາະ. ບໍ່ຢ້ານແລ້ວລະວ່າບາດນີ້ນະ ບໍ່ຢ້ານແລ້ວວ່າເນາະ. ຢ້ານຢູ່ບໍ່? ກໍເວົ້າວ່າບໍ່ຢ້ານ ເວົ້າອີ່ຫຼີຕອບແນວນີ້. ພຸ້ນ ໄປເກັບໄວ້ບ່ອນນອນເຈົ້າພຸ້ນແຫຼະ. ເອີຍ ອີ່ຫຼ້າເອີຍ ເປັນຕາລຸໂຕນ ຜ້າຫົ່ມຜ້າແພກໍບໍ່ໄດ້ມີ ພີ່ນ້ອງເອີຍ. ມື້ແລງນີ້ກໍທາງເຖົ້າແກ່ເພິ່ນມາ ຊິນັ່ງຢູ່ໃສມື້ແລງນີ້ນະ? ກໍນັ່ງຢູ່ນຳອັນນີ້ແຫຼະ. ເບິ່ງ ພີ່ນ້ອງເອີຍ ລຸງຊິຂໍອະນຸຍາດມາທາງເບິ່ງທາງນີ້ ຂໍອະນຸຍາດນະແມ່ເດີ. ອັນນີ້ນີ້ ບໍ່ມີສາດແຫຼະ ກໍເອົາຜ້າເກົ່າປູນະລູກເນາະ. ໂອ້ຍ ສາດບໍ່ມີຈັກຜືນເລີຍບໍ່ລູກ? ບໍ່ມີ. ນ້ອຍບໍ່ຢາກໄດ້ບໍ່ສາດ? ຢາກໄດ້ຢູ່ບໍ່ສາດ? ໄດ້ ຢາກໄດ້ຢູ່. ເບິ່ງແດ່ ຂາດເບິດລະພີ່ນ້ອງເອີຍ. ທາງນີ້ ອັນນີ້ບໍ່ ອັນກະເປົາເສື້ອຜ້າເຈົ້ານະ? ມີອັນດຽວນີ້ບໍ່ລູກ? ມີສ່ຳນີ້ບໍ່ເສື້ອຜ້ານະ? ມັນມີແຕ່ສ່ຳນີ້ເນາະ ລອຍເນາະ. ປາດໂທ້ ພີ່ນ້ອງເອີຍ ສຸດຍອດລະ. ມາເບິ່ງກາງຄືນກໍຍັງວ່າສ່ຳໜຶ່ງ ມາເບິ່ງກາງເວັນແຮງໜັກ. ດຽວລຸງຂໍອະນຸຍາດຖາມແດ່ ອັນນີ້ນີ້ ເວລາປວດທ້ອງປວດທ້ອງ ຂໍໂທດນະ ຢາກຂີ້ຢາກຍ່ຽວ ໄປໃສທາງໃດເຮີ້ຍ? ໄປທາງພຸ້ນ ໄປທາງປ່າເຫຼົ່າ ໄປທົ່ງນາພຸ້ນ. ຫ້ອງນ້ຳຫ້ອງໃນລູກບໍ່ໄດ້ມີບໍ່? ບໍ່ ບໍ່ມີ. ເວລານ້ຳເບິດໃຊ້ນີ້ກໍອີ່ຫຼ້າໄປຕັກເອງເລີຍ. ຢູ່ເຊພຸ້ນ. ເມື່ອຍບໍ່? ເມື່ອຍ ແຕ່ຝັ່ງເຊມັນສັ້ນ. ເມື່ອຍ ແຕ່ຝັ່ງເຊມັນສັ້ນ. ໂອ້ ໂດຍ ໂດຍ ຢາກໄປເຫັນແດ່ເນາະ ວ່າມັນເປັນແບບໃດເຊ. ພາໄປຕັກນ້ຳໄດ້ບໍ່ນີ້? ຕັກແລ້ວ ມັນຂຶ້ນມາແຕ່ເຊ. ອໍ ຕັກຂຶ້ນມາແລ້ວແລ້ວ. ໂດຍ ເວົ້າງ່າຍກໍຄືຕັກມາຮຽບຮ້ອຍແລ້ວເນາະ. ໂດຍ ເຮັດເອົາເຫຼືອເຫືອງເຫຼືອແຮງ ເອົາຄົງເຜື່ອຊິບໍ່ໄດ້ລົງເດ້ ມັນຂີ້ຄ້ານຢາກອັນບືນຕາຜາກ. ໂອ້ ໂດຍ ໄປ ເອົາໄປເກັບໄປພຸ້ນກໍໄດ້ລູກຫຼານ ໄປເສີບອັນຜ້າຫົ່ມໄປ. ຕຸ່ມເດ້ເຮີ້ຍ ບໍ່ແມ່ນວ່າທາງນ້າບ່າວຊື້ມາໃຫ້ແລ້ວບໍ່ຕຸ່ມນີ້ກໍບໍ່ໄດ້ເດ້ເຮີ້ຍ ເວົ້າເນາະ ຊື້ມາໃຫ້ໃສ່ ຊື້ມາໃຫ້ຕຸ່ມ ເສື້ອແຂນຍາວໂຕໜຶ່ງກໍບໍ່ມີ ວ່າຊັ້ນວ່າ. ໂອ້ຍ ນ້ອຍເອີຍ ບໍ່ມີເລີຍບໍ່ລູກ ເສື້ອແຂນຍາວໂຕໃໝ່ໆ ບໍ່ມີເລີຍບໍ່? ບໍ່ມີເລີຍ ບໍ່ມີ. ຜູ້ບ່າວອີ່ຫຼ້າກໍບໍ່ໄດ້ຊື້ມາຝາກບໍ່? ບໍ່ມີ ບໍ່ໄດ້ຊື້ຝາກຈັກເທື່ອ. ໂດຍ ໂດຍ ເອົ້າ ພີ່ນ້ອງເອີຍ ອັນນີ້ກະເປັນອີກເຄສໜຶ່ງທີ່ວ່າໜັກອີ່ຫຼີ ໜັກ ຍອມຮັບວ່າໜັກແຮງ. ລຳນາເປັນຢູ່ບໍ່ລູກຫຼ້າເຈົ້າ? ເປັນ. ລຳນາກໍເປັນ ກ່ຽວເຂົ້າເລີຍລູກ? ກ່ຽວເຂົ້າກໍເປັນ. ກ່ຽວເຂົ້າກໍເປັນ ລຳນາກໍເປັນ. ໝາຍຄວາມວ່າເປັນສາວດຸໝັ່ນຢູ່ຕົວະຊັ້ນນີ້ນະ. ບໍ່ນາ ຈັ່ງໄດ້ຜູ້ມາ ຊິຜູ້ບ່າວມາຂໍແຫຼະ ຍ້ອນເປັນຄົນດຸນີ້ເອງນີ້ນະ ເປັນຄົນເກັ່ງ ຫາບນ້ຳຫາບໃນໄດ້ເບິດເນາະລູກເນາະ. ພີ່ນ້ອງເອີຍ ອັນນີ້ກະເປັນເຂດເຮືອນແມ່ນ້ອຍ ຄອບຄົວນ້ອງລຸນ ພິຈາລະນາຊ່ອຍກັນແດ່ພີ່ນ້ອງເອີຍເນາະ. ລຸງເຫັນກໍຖືວ່າອະນາຖາແຮງ ກໍເລີຍຊື້ຜ້າຫົ່ມມາຝາກເພິ່ນ ຜືນໜຶ່ງ ຜືນໜຶ່ງກໍ 200,000 ກີບ ກໍແພງເນາະແມ່ເນາະ ຜ້າຫົ່ມຍາມໜາວເນາະ ບໍ່ຄືຍາມແລ້ງໃດ໋ ຍາມແລ້ງເຂົາເຈົ້າຂາຍຖືກກວ່ານີ້ ຍາມໜາວຄົນຕ້ອງການສູງເດ້ ຜ້າຫົ່ມກໍແພງຂຶ້ນ. ເວົ້າງ່າຍໆກໍຄ່ອນຂ້າງຊິລາຄາສູງເຕີບພີ່ນ້ອງເອີຍ. ໄດ້ຫຍັງໄດ້ຊິໃຫ້ເຖົ້າແກ່ກິນມື້ແລງນີ້? ບໍ່ມີຫຍັງ. ບໍ່ມີຫຍັງເລີຍ. ຫັ້ນວ່າບ້ານບໍ່ຄ່ອຍໃຫ້ ກາງຄືນຫັ້ນບໍ່ໄດ້ກິນຫຍັງ ເທົ່າແຕ່ເສຍເຫຼົ້າຫັ້ນລະ. ອໍ ຄັນກາງເວັນຫັ້ນເສຍແທ້. ອໍ ກັນກາງຄືນນະເພິ່ນມາ ມີເຫຼົ້າໃຫ້ເພິ່ນເລັກໆນ້ອຍໆເນາະ ເພາະເພິ່ນມາປາກມາເວົ້າໃຫ້ເຮົາ ມາເປັນສັກຂີພະຍານອີ່ຫຍັງຊີ້ເນາະ. ອໍ ໂດຍ ໂດຍ ຄືໃຫ້ລູກສາວເອົາຜົວແຕ່ນ້ອຍແທ້ແມ່? ບໍ່ໄດ້ໃຫ້ເອົາເລີຍ ຫັ້ນຜູ້ບ່າວຫັ້ນມາຊູ້ເອົາ ຊິເຮັດແນວໃດ ບໍ່ໄດ້ໃຫ້ເອົາ. ຜູ້ບ່າວມາຊູ້ເອົາ ບໍ່ລະ? ໄປນອນຢູ່ໃສລະລູກ? ເພິ່ນມາຊູ້ນອນຢູ່ໃສ? ຢູ່ນາບໍ່? ອ້າວ ແຕ່ກີ້ກໍຍັງຢູ່ນຳພໍ່ນຳແມ່ຢູ່ກະນາ ກໍຊູ້ເອົາຢູ່ກະນາ. ໄປຊູ້ເອົາຢູ່ນາພຸ້ນ. ເວົ້າງ່າຍເດັກນ້ອຍເຂົາຢູ່ນຳກັນແລ້ວ. ອໍ ໂດຍ ໂດຍ. ນ້ອງເພິ່ນກະຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ. ທັງລູກທັງຜົວເພິ່ນເປັນຄົນຈັ່ງແບບໃດແມ່? ເປັນຄົນ ໂອ້ຍ ຄັນເວົ້າກໍທັງອັນຜົວກໍໄປທຳມະຊາດເຂົາຫັ້ນແລ້ວ. ເພິ່ນໄປກໍໄປທຳມະຊາດເຂົາ. ໂດຍ ໂດຍ ຈັກຊິເປັນຈັ່ງໃດເນາະ. ອີ່ຫຼ້າຢ່າຟ້າວເອົາລູກເດີນາງເດີ ໄດ້ຍິນບໍ່? ນ້າບ່າວເວົ້າ. ກິນຢົງກິນຢາຢູ່ບໍ່ລູກຫຼ້າ? ກິນຢາຢູ່ບໍ່? ບໍ່ໄດ້ກິນ. ບໍ່ໄດ້ກິນຊ້ຳ. ກິນໃຫ້ໄດ້ ມາໄດ້ກໍກະເພາະຄືນ. ໂດຍ ບໍ່ແມ່ນຫຍັງດອກ ຢ້ານຢູ່ກັນບໍ່ໄດ້ນະ ແບບວ່າຈັ່ງໃດ ໄດ້ຄົບກັນຈັກປີແລ້ວລູກຫຼ້າ? ຂໍໂທດນຳ. ກໍຫາກໍຄົບກັນວ່າອັນປີແລ້ວນີ້ແຫຼະ. ໝ່ອງຕີເຂົ້ານີ້ບໍ່? ບໍ່. ຄົບກັນໄດ້ປີໜຶ່ງແລ້ວບໍ່? ຮອດແລ້ວບໍ່ລູກປີໜຶ່ງ? ໄດ້ອັນ 2 ປີແລ້ວ. ອໍ ເອົາ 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 ຂໍໃຫ້ຮັກແພງກັນ ຊ່ອຍກັນສູ້ ຊ່ອຍກັນເຮັດໄຮ່ເຮັດນາ ລ້ຽງກັນເນາະແມ່ເນາະ. ໂດຍ ໄດ້ຢູ່ນຳກັນແດ່ເດ້ຊັ້ນນະ. ເອົາ ມີແຕ່ວ່າທາງນ້າບ່າວຊິເມືອແດ່ໃດເດີ. ສູ້ໆ ບໍ່ຕ້ອງຢາກອາຍເນາະ. ເອົາ ສະບາຍດີເດີຊະແມ່ເດີ ສະບາຍດີລູກຫຼ້າ. ໂດຍ ນ້ອງເພິ່ນກະເປັນຄົນເວົ້າໜ້ອຍ ພີ່ນ້ອງເອີຍ ເວົ້າໜ້ອຍໆ ແຕ່ວ່າເຖົ້າແມ່ລາວກະຕອບໂຕ້ໄດ້ຢູ່. ໂຊລາເຊວກໍມີອັນດຽວ. ຕອນບໍ່ມີນີ້ໃຊ້ຫຍັງແມ່? ຕະຈຽງບໍ່? ສາວຕະຈຽງນ້ອຍ. ໃຊ້ຕະກຽງກະບອງນີ້ແຫຼະ. ໂອ້ ໃຊ້ກະຈຽງກະບອງ. ຫໍຂີ້ ໂດຍ ຫໍຂີ້ກະຕົກ ໄປເກັບນຳຕົ້ນກຸງຕົ້ນຢາງແດ່ເນາະ. ໂດຍ ເອົາ ພີ່ນ້ອງເອີຍເນາະ ເມືອໃດໆ. ລອຍ ເມືອແລ້ວ ໄດ້ຫຍັງກິນເຂົ້າມື້ນີ້ນະ? ໂດຍ ໂດຍ ເອົາເນາະພີ່ນ້ອງເນາະ ອັນນີ້ກະມາເປັນຄັ້ງທີສອງພີ່ນ້ອງເອີຍ ເພາະວ່າທັງນີ້ທັງນັ້ນກະຄືເຫັນແລ້ວນອນບໍ່ຫຼັບ ຫົດຫູ່ໃຈເນາະພີ່ນ້ອງເນາະ. ອາກາດຍາມໜາວ ໜຳຊ້ຳບັດນ້ອງບັດໝ່ອງຢູ່ໝ່ອງນອນ ຜ້າກະຕາດ ສານໄມ້ຈັງໄພ ຂັດຕາມາແລ້ວກະເອົາໃບຕອງກຸງມາໜິບໃສ່ ແລ້ວກະແໜບພີ່ນ້ອງເອີຍ ມາຂັງມາຮັງຢູ່ ມັນກະຜຸພັງຕາມການເວລາຫັ້ນແຫຼະເນາະ ມັນກະເປັນປົງເປັນປ່ອງເບິດແຫຼະ ກະເລີຍອັນນີ້ ເອົາ ແນວໃດກະຕາມແຕ່ພີ່ນ້ອງເອີຍ ຈັ່ງໃດກະຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເນາະ. ຜູ້ໃຫຍ່ໃຈດີ FC ຊ່ອຍພິຈາລະນາຊ່ອຍກັນແດ່ພີ່ນ້ອງເອີຍ ຖືວ່າລຳບາກແຮງ ແລະຄອບຄົວນ້ອງກະເບິ່ງແລ້ວພີ່ນ້ອງເອີຍ ບໍ່ຄ່ອຍໂອເຄປານໃດ ບໍ່ເຕັມຮ້ອຍປານໃດ ເວົ້າງ່າຍໆຊະ ນ້ອງກະຂາດໆເຂີນໆແດ່ ເລື່ອງຄວາມຄິດສະຕິປັນຍາບໍ່ຄ່ອຍເຕັມຮ້ອຍປານໃດ ມີແຕ່ວ່າຄອບຄົວແບບນີ້ໜ້າເຫັນອົກເຫັນໃຈ ແລະກະບໍ່ໄດ້ໄປແບມືຂໍໃຜ ເພິ່ນຊັ້ນວ່າ ແມ່ໆຊາວບ້ານເພິ່ນກະຢືນຢັນ ບໍ່ເຄີຍໄປຄົງໄປຂໍ ບໍ່ເຄີຍໄປລັກໄປເລັມຂອງໃຜ ສູ້ກິນ ມີກະກິນ ບໍ່ມີແລ້ວກະຢູ່ຫັ້ນນະພີ່ນ້ອງເນາະ. ກະໜ້າເຫັນອົກເຫັນໃຈ ໄຄກວ່າເຂດທີ່ຜ່ານມາທີ່ແບບມັນເຮັດໂຕເອງ ວ່າງ່າຍຊະ ຂີ້ຄ້ານຂີ້ກຽດ ຢູ່ໄປທຸກຍາກຍ້ອນບໍ່ເຮັດບໍ່ທຳຫຍັງ ອັນນີ້ກະຖືວ່າທຸກຍາກ ແຕ່ວ່າດີ້ນລົນສູ້ຊົນເອົາ ພໍໄດ້ຢູ່ໄດ້ກິນເນາະ. ກະຖືວ່າໜ້າເຫັນອົກເຫັນໃຈຢູ່ ມີແຕ່ວ່າຝາກພີ່ຝາກນ້ອງ ຝາກຜູ້ໃຫຍ່ໃຈດີ FC ພິຈາລະນາຊ່ອຍກັນແດ່ເດີພີ່ນ້ອງເດີ ເປັນຕາລຸຕົນຊາດເນາະພີ່ເນາະ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.